າບສະບາຍດີທຸກຄົນຈ້າ, ຕອນນີ້ທຸກຄົນຢູ່ໃນຊ່ອງຈັກກີ້ວີເວີແລ້ວນະຈ້າ. ມື້ນີ້ກໍຈະພາທຸກຄົນມາກິນແໜມເນືອງແໜມໃຈຈ້າ. ພໍດີມາກາຍມາທາງໂຮງໝໍເນາະ ກໍເລີຍແບບວ່າຊື້ມາກິນ. ມາຈ້າທຸກຄົນ ລົງມືກິນກັນເລີຍ. ຊ່ວງເຊົ້າກໍຍັງບໍ່ໄດ້ກິນເຂົ້າທຸກຄົນ, ມາກິນແບບເປັນຊ່ວງບ່າຍກັນເລີຍນະຈ້າ. ເຄື່ອງພັນເນາະ ກໍຈະມີຊີ້ແຫຼະ ແໜມເນືອງ ອັນນີ້ກໍຈະເປັນໝູແຫຼະ ກໍເຮັດໝູ ແລ້ວກໍຈະມີເຂົ້າປຸ້ນ ຫຼືວ່າຂະໜົມຈີບເນາະ, ຜັກສະຫຼັດ ແລ້ວກໍຜັກອີ່ຫຍັງ ຫອມ ຜັກແພວ ແລ້ວກໍຫອມລາບ ແລ້ວກໍຈະມີໝາກກ້ວຍແດ່ ແລ້ວກໍໝາກເຜັດໃຫ້ກັບເນາະ ຕາມດ້ວຍໝາກແຕງ. ມາຈ້າທຸກຄົນ ລົງມືກິນກັນເລີຍ. ຈະມີແຜ່ນຍໍໃຫ້ພ້ອມເນາະ ພັນແບບປະສົມເຂົ້າກັນເລີຍ. ກະທຽມກໍມີ ອັນນີ້ບັກກ້ຽງ ອີ່ຫຍັງ ບັກກ້ຽງເຟືອງເນາະ ບໍ່ຜິດ. ມັກໆ ທຸກຄົນ ກາຍໄປໃດຕ້ອງໄດ້ຊື້ກິນຕະຫຼອດ ບໍ່ມີວ່າຊິບໍ່ໄດ້ຊື້ເນາະ. ເຂົ້າປຸ້ນໃສ່ແຮ່ງແຊບເລີຍ ແບບຍົວໆ. ປາດ ຄຳບັກໃຫຍ່. ແຈ່ວນີ້ເຂົາເຈົ້າກໍຈະມີຖົ່ວດິນ ເປັນແຈ່ວແບບຫວານໆ ແຊບໆ ຊ່ຳໆ. ມາທຸກຄົນ. ອັນນີ້ຈະແມ່ນເຂົາເຈົ້າເອີ້ນຜັກອີ່ຫຍັງ ບໍ່ຮູ້ ບໍ່ຮູ້ເລື່ອງເລີຍ. ໃສ່ອີກຕອນໜຶ່ງ ໃສ່ຫຼາຍແຊບຫຼາຍ. ໂອ້ ປ່ຽນມຸມປ່ຽນຫຍັງ ມັນສູງເກີນໄປ. ເຕະ ພີ່ນ້ອງຄົນໄທລະຄືຊິມັກ. ກາຍໄປລືມຊື້ໄປກິນເດີ ແຖວບຶງຂະຫຍອງ. ໝາກກ້ວຍຕານີ ໃສ່ລົງໄປ ຕາມດ້ວຍແຈ່ວ. ແມ່ນມັນມາ ຈຸດກະໄຟ ໄລ່ມັນ. ດທຸກຄົນ. ແມງວັນບໍ່ມາເລີຍທຸກຄົນ ໃຊ້ທຽນໃສ່ ມັນທຽນດັບແບບເມື່ອກີ້ນີ້ ມັນບິນມາ. ຄົນ ແມງວັນບິນມາເມື່ອກີ້ນີ້ເພິ່ນບິນໃສ່ທຽນຊັ້ນໜອງຈັບໜຶ່ງ ໄປບັກໄວເລີຍ. ສ່ວນລວນກັບໄຟລະບໍ່ເນາະ. ຢາກກິນຫຍັງກະຄ້ຽວກິນທຸກຄົນ ບອກຕົວເອງເດ້ ກິນແລ້ວກະເຮັດຄລິບໄປຊັ້ນແຫຼະ ເພາະວ່າຕົວເອງກະບໍ່ສະບາຍຫັ້ນນະທຸກຄົນ ຈັ່ງໃດກະໄດ້ຄະລຳອີກຍາວ. ຕອນນີ້ຢາກກິນຫຍັງກິນໄປກ່ອນເນາະ ດຽວມື້ອື່ນນີ້ກະໄປພົບໝໍໃໝ່. ເຂົ້າປຸ້ນນີ້ບໍ່ຢາກຄັກປານໃດທຸກຄົນ ປົກກະຕິມັນຈະເປັນເສັ້ນນ້ອຍ ອັນນີ້ເປັນເຂົ້າປຸ້ນແບບ ຈັ່ງໃດວະ. ເຂົາຈະມີຍໍແຜ່ນໃຫ້ພ້ອມ. ປົກກະຕິຍໍແຜ່ນມັນຈຸ່ມນ້ຳເນາະ ບໍ່ຈຸ່ມອັນນີ້. ເອົາເຂົ້າໄປໃນປາກມັນລະລາຍເອງ. ສ່. ໃສ່ສອງຕອນ. ຕາມດ້ວຍເຂົ້າປຸ້ນ. ປອບເປຍະ. ອັນໜຶ່ງ ອັນລະ 4000. ປົກກະຕິນ້ຳຈິ້ມຂອງມັນທຸກຄົນ ມັນຈະເປັນແບບຄືຜັກດອງ ໝາກແຕງດອງ ແຄຣອດດອງ ແຊບ ແຕ່ວ່ານີ້ເຂົາເຈົ້າບໍ່ມີໃຫ້ລະ ມັນແພງເນາະທຸກຄົນ ເຄື່ອງອີ່ຫຍັງກໍແພງ. ຈິ້ມນ້ຳຈິ້ມຕົວນີ້ກໍໄດ້ ແຊບຄືກັນ. ຂ້າງໃນຈະມີແບບແຄຣອດ ໝູ. ແຊບເນາະ. ພວກລ້າງຜັກກໍລ້າງບໍ່ລອດ. ຕາໃຫຍ່ເກີນທ້ອງ ຕອນແລກວ່າຊິເອົາສອງຊຸດທຸກຄົນ ຊຸດດຽວເດ້ນີ້ ຊຸດດຽວນີ້ຈະອີ່ມແລ້ວ ໃສ່ໜ້ອຍຂະໜາດ. ທຽມ. ໝາກເຜັດທຸກຄົນ ມາຫຼົ່ນໄດ້ຈັ່ງໃດ. ໄປນຳ ຈຶ່ງແຊບໆ ໃສ່ຫຼາຍໆ. ແດ່ທຸກຄົນ. ອີ່ມແລ້ວເຂົ້າຍ້ອນເດີທຸກຄົນ ອັນນີ້ນະ ເພາະວ່າມັນມີເຂົ້າປຸ້ນແດ່ຫັ້ນນະ. ທີ່ຈິງມີແນວກິນກິນໄດ້ ບໍ່ຢາກ ແຕ່ວ່າຢາກກິນແໜມເນືອງມື້ນີ້. ຂໍຕົວລາໄປກ່ອນນະທຸກຄົນ ພົບກັນໃໝ່ໃນຄລິບໜ້າຈ້າ. ໄປກ່ອນ ຄລິບນີ້ ບາຍບາຍ.